ບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເນາະ. ມາພີ່ນ້ອງ ເຂົ້າສູ່ຊ່ອງແມ່ນ້ອງເດືອນຄືເກົ່າອີກແລ້ວພີ່ນ້ອງ ມື້ນີ້ເນາະ. ພົບພໍ້ກັບພໍ່ນ້ອງເດືອນຄືເກົ່າພີ່ນ້ອງເອີຍ. ຫາຍໜ້າຫາຍຕາຈາກອັນຢູທູບໄປເຫິງພີ່ນ້ອງເອີຍ ບໍ່ໄດ້ຄ່ອຍລົງຄລິບເນາະ ເພາະວ່າງານແບບຈັງແຮງຊ່ວງນີ້ພີ່ນ້ອງເອີຍ. ຜ່ານໄປເດືອນທີ 3 ພີ່ນ້ອງເນາະ ສຳລັບການທີ່ມາເກົາຫຼີຄັ້ງນີ້ຂອງພໍ່ນ້ອງເດືອນເນາະ ໄດ້ 3 ເດືອນປາຍແລ້ວພີ່ນ້ອງເອີຍ. ແຕ່ວ່າບໍ່ທັນໄດ້ອັບເດດເງິນດຳເງິນເດືອນໃຫ້ພີ່ນ້ອງໄດ້ເບິ່ງໄດ້ຟັງເນາະພີ່ນ້ອງເນາະ. ສຳລັບເງິນເດືອນຂອງອັນເກົາຫຼີພີ່ນ້ອງເອີຍ ຂອງປີ 2026 ນີ້ເນາະ ດຽວພໍ່ນ້ອງເດືອນຊິມາແຈ້ງເລີຍເນາະພີ່ນ້ອງ ວ່າເງິນເດືອນເກົາຫຼີນີ້ປະມານເທົ່າໃດເນາະພີ່ນ້ອງເນາະ. ເປັນອັນຕາມລະບຽບກົດໝາຍພີ່ນ້ອງເອີຍ ຂອງເກົາຫຼີເລີຍເນາະ ເພາະວ່າຕາມສັນຍາຈ້າງກໍວ່າແມ່ນພີ່ນ້ອງ ຂອງພໍ່ນ້ອງເດືອນເນາະ. ອາດຊິໄດ້ສ່ຳກັນເບິດທຸກຄົນນັ້ນແຫຼະພີ່ນ້ອງເອີຍ ເພາະວ່າຄ່າແຮງຂັ້ນຕ່ຳຂອງເກົາຫຼີນີ້ ເຂົາເຈົ້າຊິລະບຸມາເລີຍເນາະ ແຕ່ລະປີ ແຕ່ລະປີນີ້ຊິບໍ່ຄືກັນພີ່ນ້ອງ. ພໍ່ນ້ອງເດືອນກໍໄດ້ໃບສັນຍາມາຢູ່ພີ່ນ້ອງເອີຍເນາະ ໄດ້ໃບສັນຍາຈ້າງມາ ເຖົ້າແກ່ເພິ່ນເອົາມາໃຫ້ຫຼາຍມື້ແລ້ວແຫຼະ ແຕ່ວ່າຕັດແຕ່ງຄູ່ມື້ເນາະ ເຮົາກໍເລີຍບໍ່ມີເວລາຊິໄດ້ມາອັດຄລິບຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ມື້ນີ້ເລີກວຽກເລັວພີ່ນ້ອງເອີຍ ໄປສີດຢາຂ້າຫຍ້າເນາະ ກໍເລີຍເລີກວຽກເລັວພີ່ນ້ອງເອີຍ ເລີຍຊິມາເວົ້າສູ່ຟັງເນາະ ວ່າເງິນເດືອນຂັ້ນຕ່ຳຂອງເກົາຫຼີປີ 2026 ນີ້ພີ່ນ້ອງເອີຍ ຊິເທົ່າໃດເນາະ. ບາງຄົນກໍໄດ້ຕາມອັນເປົ້າ ບາງຄົນກໍບໍ່ໄດ້ພີ່ນ້ອງເອີຍ ບາງຄົນກໍໄດ້ຕາມອັນສັນຍາຢູ່ ແຕ່ວ່າສ່ວນຫຼາຍນີ້ຊິບໍ່ໄດ້ຕາມສັນຍາເນາະ ເຂົາເຈົ້າຊິມີແນວຫັກຄ່ານັ້ນຄ່ານີ້ພີ່ນ້ອງເອີຍ ກໍວ່າກັນໄປພີ່ນ້ອງ. ແລ້ວກະຊິມາເວົ້າຂອງພໍ່ນ້ອງເດືອນເນາະ ວ່າພໍ່ນ້ອງເດືອນນີ້ໄດ້ເທົ່າໃດເນາະພີ່ນ້ອງ. ຈັ່ງໃດກ່ອນຊິໄປເບິ່ງກໍຝາກກົດໄລກົດແຊກ່ອນພີ່ນ້ອງເອີຍ ຄອມເມັນເຂົ້າມາທັກທາຍສະບາຍດີພໍ່ນ້ອງເດືອນໄດ້ເນາະ. ອາດຊິຕອບຊ້າແດ່ ແຕ່ວ່າຕອບເບິດທຸກຄົນພີ່ນ້ອງເອີຍ. ໃບສັນຍາກໍມັນຊິເປັນພາສາເກົາຫຼີພີ່ນ້ອງ ພໍ່ນ້ອງເດືອນກໍບໍ່ຮູ້ອ່ານດອກພີ່ນ້ອງເອີຍ ຊິບໍ່ໄດ້ອ່ານລາຍລະອຽດປານໃດ ແຕ່ວ່າຊິມາບອກລາຍຄ່າວໆ ອັນທີ່ວ່າເງິນເດືອນນີ້ໄດ້ເທົ່າໃດ ແລ້ວກໍໄດ້ຢູ່ຈັກເດືອນພີ່ນ້ອງເນາະ. ເຮົາມາແຕ່ເດືອນໃດຫາເດືອນໃດພີ່ນ້ອງເອີຍ ນີ້ເຂົາເຈົ້າກໍຂຽນມາຢູ່ພີ່ນ້ອງ. ສຳລັບເງິນເດືອນ ແລ້ວກະເວລາເຮັດງານເນາະ ເວລາເຮັດງານນີ້ບໍ່ຕົງພີ່ນ້ອງເອີຍ ບໍ່ຕົງແນ່ນອນເນາະ ເພາະວ່າມັນເປັນງານແຕ່ງນີ້ ມັນໄດ້ເຮັດໃນເຮົາ ເຂົາເຈົ້າກໍຊິພາເຮັດແຕ່ເຊົ້າກັບຕອນຄ່ຳພີ່ນ້ອງ ມັນກໍຊິໄດ້ເລີກ ບໍ່ຕົງຕາມເວລາທີ່ກົດໝາຍກຳນົດຫັ້ນພີ່ນ້ອງເນາະ. ອັນນີ້ຊິມາ ອັນນີ້ເປັນເງິນຕິບພີ່ນ້ອງເອີຍ ລວບລວມມາໄດ້ເນາະ ເງິນຕິບຂອງພໍ່ນ້ອງເດືອນ ເດືອນນີ້ພີ່ນ້ອງເອີຍ. ບໍ່ແມ່ນເດືອນນີ້ດອກ ຕັ້ງແຕ່ມາພີ່ນ້ອງເນາະ ເຮົາລວບລວມເພິ່ນໃຫ້ເທື່ອລະໝື່ນ ເທື່ອລະ 20,000 ພີ່ນ້ອງເອີຍ. ແບບວ່າເຮົາເຮັດງານຈົນຮອດທ່ຽງຮອດຫຍັງແລ້ວເພິ່ນໃຫ້ຕິບເນາະ ມື້ໃດໄດ້ແຕ່ງຫຼາຍໆ ເພິ່ນໃຫ້ຕິບມາ ກໍຮີບໂຮມມາເລື້ອຍໆ ພີ່ນ້ອງເອີຍ. ນີ້ກໍຊິປະມານນີ້ເນາະ ແລ້ວກະເງິນກິນຢູ່ເຮົາແດ່ເນາະ ອັນເຫຼືອກິນເຫຼືອຢູ່ເຮົາກໍເກັບໄວ້ນຳພີ່ນ້ອງເອີຍ. ນີ້ພໍ່ນ້ອງເດືອນກໍ ນີ້ເປັນໃບ 50,000 ໃບ 50,000 ກັບໃບໝື່ນພີ່ນ້ອງເອີຍ ເກັບໄວ້. ສ່ວນເງິນຫຼຽນກະກອງໄວ້ພຸ້ນແຫຼະພີ່ນ້ອງເອີຍ ຫຼັງໜ້າໂທລະທັດ ບໍ່ຄ່ອຍໄດ້ໃຊ້ເງິນຫຼຽນເນາະ. ນີ້ພີ່ນ້ອງເອີຍ ອັນນີ້ເປັນເງິນກິນ ແລ້ວກະເງິນຕິບພີ່ນ້ອງເອີຍ ທີ່ເຖົ້າແກ່ເພິ່ນເອົາໃຫ້ແຕ່ລະເດືອນເນາະ. ກະຊິຍັງປະມານນີ້ພີ່ນ້ອງເອີຍ ນັບເອົາເອງເດີພີ່ນ້ອງເດີ ພໍ່ນ້ອງເດືອນຊິບໍ່ໄດ້ບອກຕົວເລກເນາະ ນັບເອົາເອງເນາະ. ນີ້ ນັບເບິ່ງພີ່ນ້ອງ ນີ້ ປະມານນີ້ພີ່ນ້ອງເອີຍ. ອັນນີ້ບໍ່ແມ່ນມາອ້າງພີ່ນ້ອງເອີຍ ມາໃຫ້ເບິ່ງເນາະ ບ່ອນພໍ່ນ້ອງເດືອນຢູ່ ວ່າປະມານນີ້ພີ່ນ້ອງເອີຍ. ເງິນກິນນີ້ກະພໍ່ນ້ອງເດືອນເອົາເດືອນລະ 200,000 ພີ່ນ້ອງເອີຍ. ເອົາເດືອນລະ 200,000 ເນາະ ນີ້ກະ 3 ເດືອນເຮົາກະຊິໄດ້ມີປະມານນີ້ພີ່ນ້ອງເອີຍ. ເຮົາກະເກັບໄວ້ນຳແຫຼະພີ່ນ້ອງເອີຍ. ມັນຖາມວ່າກິນເບິດບໍ່ ເດືອນລະ 200,000 ບໍ່ເບິດເນາະ ເດືອນໜຶ່ງຊິຕົກປະມານ 100,000 ພີ່ນ້ອງ. ເຮົາກະຄ່ອຍເກັບທັງຕິບທັງຫຍັງ ກະລວບລວມໄດ້ປະມານນີ້ພີ່ນ້ອງເອີຍ. ນີ້ເງິນກິນກັບເງິນຕິບ ປະມານນີ້ເນາະ. ແລ້ວກະເງິນເດືອນບາດນີ້ພີ່ນ້ອງເອີຍ ເບິ່ງຊິມາເວົ້າສູ່ຟັງເນາະ ເງິນເດືອນ ມັນຊິໄດ້ໃບອັນສັນຍາຈ້າງນີ້ມາພີ່ນ້ອງ. ແຕ່ວ່າໝູ່ມານຳກັນເຂົາເຈົ້າກໍໜ້າຊິໄດ້ຢູ່ດອກ ໄດ້ຄູ່ຄົນແຫຼະພີ່ນ້ອງເອີຍ. ເງິນເດືອນພື້ນຖານພີ່ນ້ອງເນາະ ສຳລັບປີນີ້ກໍຊິຂະຫຍັບຂຶ້ນມາໜ້ອຍໜຶ່ງພີ່ນ້ອງເອີຍ ຈາກປີກາຍນີ້ເນາະ. ຊິມາອ່ານໜ້ານີ້ ຊິມາເບິ່ງໜ້ານີ້ແຫຼະສູ່ຟັງພີ່ນ້ອງ. ນີ້ເນາະ ມີສາມໃບ ທັງໃບປະກັນ ໃບອັນສັນຍາຈ້າງ ແລ້ວກໍໃບອັນເງິນເດືອນເນາະ. ເປັນຊື່ພໍ່ນ້ອງເດືອນຢູ່ນີ້ເນາະ ນີ້ ເພັງເພິ່ນວ່າ ເປັນຊື່ພໍ່ນ້ອງເດືອນເລີຍເນາະ. ຊື່ເຖົ້າແກ່ນີ້ກະ ຄັນບໍ່ເອົາໂທລະສັບແປເບິ່ງບໍ່ຮູ້ພີ່ນ້ອງເອີຍ. ເງິນເດືອນພື້ນຖານຂອງເກົາຫຼີເນາະພີ່ນ້ອງ ກໍຄືຢູ່ໃນອັນນີ້ພີ່ນ້ອງເອີຍ. ເບິ່ງ ໃຫ້ເບິ່ງ ເຫັນບໍ່ພີ່ນ້ອງ? ກ້ອງພໍ່ນ້ອງເດືອນກໍບໍ່ຢາກໂຟກັສປານໃດດອກພີ່ນ້ອງເອີຍ. ໂອ້ຍ ບໍ່ເຫັນ ບໍ່ເຫັນພີ່ນ້ອງ ຊິເວົ້າສູ່ຟັງເນາະພີ່ນ້ອງເນາະ ມັນບໍ່ເຫັນ. ພື້ນຖານຕ່ຳສຸດພີ່ນ້ອງເອີຍເນາະ ກໍຄື 2 ລ້ານພີ່ນ້ອງ 2,156,880 ວອນເນາະພີ່ນ້ອງ. ເງິນເດືອນພື້ນຖານພີ່ນ້ອງເອີຍ. ອັນນີ້ເງິນເດືອນນີ້ບໍ່ທັນໄດ້ຫັກຄ່າຫ້ອງ ຄ່າກິນ ຄ່າຢູ່ ບໍ່ທັນໄດ້ຫັກພີ່ນ້ອງເອີຍ ລວມຢູ່ໃນນີ້ເບິດເລີຍເນາະ. ມັນຊິມີເງິນເດືອນ ແລ້ວກະເຖົ້າແກ່ບາງຄົນເພິ່ນກໍຊິຫັກຄ່າຫ້ອງເນາະ 250,000 ບໍ່ ຫຼືວ່າ 300,000 ຫຍັງກໍວ່າກັນໄປເນາະພີ່ນ້ອງ. ຄ່າຫ້ອງ ຄ່າກິນ ຄ່າຢູ່ນີ້ປະມານ 250,000 ວອນນີ້ນະພີ່ນ້ອງ ນີ້ເພິ່ນຂຽນໃສ່ໃນນີ້ເນາະ. ພໍ່ນ້ອງເດືອນອັນ ເອົາໂທລະສັບແປເບິ່ງຄ່າວໆແລ້ວແຫຼະພີ່ນ້ອງເອີຍ. 250,000 ວອນ ແລ້ວບາດນີ້ມັນຊິມີຄ່າ ເພິ່ນຊິຖາມວ່າເຖົ້າແກ່ຫຼຸດຢ່ອນເທົ່າໃດເນາະ. ຫຼຸດຢ່ອນກໍຄືວ່າຊ່ອຍລູກນ້ອງເສຍເທົ່າໃດເນາະ. ສຳລັບເຖົ້າແກ່ບາງຄົນເຂົາເຈົ້າກໍບໍ່ໄດ້ຫຼຸດຢ່ອນເນາະ ທີ່ວ່າເງິນເດືອນບໍ່ໄດ້ຮອດ 2 ລ້ານຫັ້ນນະພີ່ນ້ອງ. ສຳລັບຂອງພໍ່ນ້ອງເດືອນນີ້ເພິ່ນຫຼຸດຢ່ອນເນາະ ນີ້ ກໍຄືເພິ່ນບໍ່ໄດ້ຫັກເອົາຫັ້ນແຫຼະພີ່ນ້ອງເອີຍ. 250,000 ວອນນີ້ເນາະ ສຳລັບຄ່າທີ່ ຄ່າຫ້ອງ ຄ່ານ້ຳຄ່າໄຟພີ່ນ້ອງເອີຍ 250,000 ວອນ. ບາດນີ້ເຖົ້າແກ່ເພິ່ນຂຽນໃສ່ຫຼຸດຢ່ອນ 250,000 ວອນເນາະ ກໍສະແດງວ່າເພິ່ນບໍ່ໄດ້ຫັກພີ່ນ້ອງເອີຍ ຂອງພໍ່ນ້ອງເດືອນເນາະ. ສະແດງວ່າພໍ່ນ້ອງເດືອນນີ້ໄດ້ເງິນເດືອນເຕັມພີ່ນ້ອງເອີຍ ໄດ້ເຕັມ ແລ້ວກະ ແຕ່ວ່າກິນຢູ່ນຳເຈົ້າຂອງພີ່ນ້ອງ ຊື້ກັບເຂົ້າກັບນ້ຳເນາະ ເພິ່ນໃຫ້ແຕ່ເຂົ້າເນາະມາກິນເນາະ ແລ້ວກະໄຂ່ພີ່ນ້ອງເອີຍ. ສ່ຳນັ້ນກະໂອເຄແລ້ວພີ່ນ້ອງ ເຮົາໄດ້ເງິນເດືອນເຕັມເນາະ ເພິ່ນບໍ່ໄດ້ຫັກຄ່າຫ້ອງ ຄ່ານ້ຳ ຄ່າໄຟນີ້ ກະຖືວ່າເຮົາກະມີອັນ ເກັບຂຶ້ນມາໄດ້ຫຼາຍເຕີບແລ້ວໄດ໋ພີ່ນ້ອງ ແສນສອງແສນນີ້ກະຖືວ່າຫຼາຍເຕີບແລ້ວໄດ໋ ເປັນເງິນບ້ານເຮົາເນາະ ກະທ້ອນໂຮມກັນຫຼາຍເດືອນ ມັນກະຫຼາຍແສນຫຼາຍພັນຢູ່ໄດ໋ພີ່ນ້ອງເອີຍ ເປັນໝື່ນ ເປັນອັນນັ້ນພຸ້ນແຫຼະພີ່ນ້ອງ. ເພາະວ່າ 100,000 ກະ 2,000 ກວ່າບາດແຫຼະເນາະ ມັນກະໄດ້ເພີ່ມຂຶ້ນມາເດືອນໜຶ່ງ 4-5,000 ບາດແລ້ວເດ້. ປົກກະຕິບາງຄົນເຂົາເຈົ້າຊິຖືກຫັກເນາະ ກະຊິໄດ້ເຫຼືອຢູ່ປະມານ 1,900,000 ພີ່ນ້ອງເອີຍ ຫຼາຍສຸດແມ່ນ 1,900,000 ເນາະ. ຊິປະມານນີ້ພີ່ນ້ອງ. ແລ້ວກະເງິນມື້ພັກອີກພີ່ນ້ອງເອີຍ, ມື້ພັກນີ້ກະຕາມສັນຍາເພິ່ນນີ້ ເພິ່ນໃຫ້ມາຢູ່ສີ່ມື້ພີ່ນ້ອງ ຕໍ່ເດືອນເນາະ. ມື້ພັກກະຄື ຖ້າຜູ້ໃດເຮັດງານພີ່ນ້ອງ ເພິ່ນກະເພີ່ມຂຶ້ນມາໃຫ້ເນາະ, ເພີ່ມຂຶ້ນມາໃຫ້ມື້ລະ 80,000 ບໍ ຫຼືວ່າມື້ລະ 90,000 ອີ່ຫຍັງກະ ຫຼືວ່າມື້ລະແສນ ກະແລ້ວແຕ່ນາຍຈ້າງແຕ່ລະຄົນເນາະ. ເພິ່ນກະຊິໃຫ້ມາຕາມນີ້ພີ່ນ້ອງເອີຍ, ຕາມມື້ພັກ. ກະຜູ້ໃດໄດ້ຢຸດສອງມື້ສາມມື້ກະຊິໄດ້ແຕ່ປະມານລ້ານເກົ້າພີ່ນ້ອງເອີຍ ຫຼືວ່າຊິ 2 ລ້ານປະມານນັ້ນເນາະ. ຖ້າຜູ້ໃດໄດ້ຢຸດແດ່ເນາະ, ພໍ່ນ້ອງເດືອນນີ້ບໍ່ໄດ້ຢຸດເລີຍພີ່ນ້ອງເອີຍ, ເດືອນນີ້ເຕັມໆເລີຍ ເດືອນນີ້ເນາະ, ຊິເຂົ້າ 2 ເດືອນແລ້ວບໍ່ໄດ້ຢຸດທຸກມື້ເນາະ. ແຕ່ວ່າມັນມີເວລາພັກຫຼາຍ ກາງເວັນມັນ ເຮົາແລ້ວງານແຕ່ 10 ໂມງພີ່ນ້ອງເອີຍ, ເພື່ອຊິໄດ້ລົງງານກະ 3-4 ໂມງແລງເນາະ. ເຮົາກະບໍ່ມີມື້ພັກກະຢ່າມັນ, ພັກເອົາໃນອັນມື້ເຮັດງານນີ້ແຫຼະພີ່ນ້ອງເອີຍ. ຊິປະມານນີ້ ສຳລັບເງິນເດືອນເດືອນນີ້ພີ່ນ້ອງເອີຍ. ແລ້ວກະເງິນຕິບແດ່ ເອົາມາໃຫ້ເບິ່ງແລ້ວມື້ກີ້ນີ້ເນາະ, ກະຊິປະມານນີ້. ວຽກງານກະພໍເຮັດໄດ້ພີ່ນ້ອງເອີຍ, ພໍສູ້ໄດ້ຢູ່ເນາະ. ຕົກເປັນເງິນບ້ານເຮົາກະເຣດເງິນລົງຄືຄູ່ມື້ນີ້ກະຊິບໍ່ຫຼຸດ 40,000 ດອກພີ່ນ້ອງເອີຍ, ຊິໄດ້ຢູ່ປະມານ 45,000 40,000 ເຖິງ 45,000 ປະມານນີ້ແຫຼະພີ່ນ້ອງເອີຍ ເງິນເດືອນເນາະ. ກະໂອເຄຢູ່ ພໍເຮັດຢູ່ ພໍມາຢູ່ພີ່ນ້ອງເອີຍ. ອັນນີ້ເປັນສັນຍາໄລຍະ 5 ເດືອນພີ່ນ້ອງ, ພໍ່ນ້ອງເດືອນທີ່ໄດ້ຢູ່ເນາະ. ນີ້ກະວັນທີ 20 ປາຍແລ້ວພີ່ນ້ອງເອີຍ, ພໍ່ນ້ອງເດືອນເຮົາກະຊິໄດ້ມາອັດຄລິບໃຫ້ເບິ່ງເນາະ. ແລ້ວກະຖ້າລຸ້ນເບິ່ງອີກວັນທີ 10 ປາຍຊິໄດ້ເທົ່າໃດອີກເງິນເດືອນພີ່ນ້ອງເອີຍ. ຈັ່ງໃດກະຂອບໃຈ FC ສູ່ຜູ້ສູ່ຄົນທີ່ຕິດຕາມຮັບຊົມມາຮອດນີ້ເນາະ. ຈັ່ງໃດກະຝາກກົດໄລກົດແຊ ຄອມເມັນເຂົ້າມາທັກທາຍສະບາຍດີພໍ່ນ້ອງເດືອນແດ່ເດີພີ່ນ້ອງເອີຍ. ດົນໆຈັ່ງໄດ້ລົງຄລິບ. ຄລິບນີ້ກະຊິລາພຽງເທົ່ານີ້ພີ່ນ້ອງເອີຍ, ພໍ້ກັນຄລິບໜ້າເນາະ. ຈັ່ງໃດກະສະບາຍດີພີ່ນ້ອງ.